າໄປ ຫຸບຕາໄວ້ບໍ່ເບິ່ງ. ຂ້ອຍປາດເລິກບໍ່ໄດ້. ເຈົ້າເຮັດຫຍັງນີ້? ເຈົ້າເຮັດຫຍັງ? ໂອ້ຍ ລູກຫັນໜ້າມາ. ບໍ່ ເຈົ້າກໍຮູ້ຂ້ອຍເຮັດບໍ່ໄດ້. ເຮັດເລີຍນະລູກ. ບໍ່. ໃຫ້ລູກຫັນໜ້າມາ. ຂ້ອຍເຫັນໜ້າລູກ. ບໍ່ ເຈົ້າເຮັດຫຍັງ? ຂໍທ່ານຈົ່ງຊ່ວຍເບິ່ງແຍງຄຸ້ມຄອງພວກຂ້ານ້ອຍ ໃຫ້ມີແຕ່ຄວາມສຸກ, ປາສະຈາກໄພອັນຕະລາຍ ແລະ ສິ່ງທີ່ບໍ່ດີທັງປວງ. ໃຫ້ມາຢູ່ມາກິນສິ່ງຂອງທີ່ຂ້ານ້ອຍເອົາມາຖວາຍ. ສາທຸ. ແມ່ບອກວ່າ ຍິ່ງສັດທາຫຼາຍເທົ່າໃດ, ຄວາມເຂັດກໍຍິ່ງຫຼາຍຂຶ້ນເທົ່ານັ້ນ. ແມ່ເພິ່ນເວົ້າຖືກທອງ. ຍິ່ງເຂົາມາໄຫວ້ສານພະພູມຫຼາຍເທົ່າໃດ, ຍິ່ງຖືກເພິ່ນຫັ້ນມາຫຼອກມາຫຼອນຫຼາຍຂຶ້ນເທົ່ານັ້ນ. ບໍ່ເຫັນຫວາ? ຄົນກຳລັງອະທິຖານຢູ່ນີ້. ເດມືມາ. ເອົາ ນີ້ຂະໜົມ. ນ້ຳຕານບໍ່ດີຕໍ່ຫົວໃຈຂອງເຂົາ. ຄັນພໍ່ຮູ້ວ່າເພິ່ນຍັງມາວຸ່ນວາຍຢູ່ນີ້. ເອີ ຮູ້ແລ້ວນະ. ຄັນຮູ້ແລ້ວຍັງມາວົນຫາວິມານຫຍັງ? ບັດລາວໜີແລ້ວຈັ່ງຊິມາໃໝ່ກໍໄດ້. ຈັນ ໄຂປະຕູໃຫ້ພໍ່ແດ່. ຢ່າມາເດ້ ພໍແລ້ວມື້ນີ້ນະ. ມາ ຊິຊ່ວຍ. ບ້າຫວາ ອີ່ໝີຫັ້ນ. ຈັນ ລູກເປັນຫຍັງ? ລູກກິນຢາລະ? ໄປ ໄປພັກຜ່ອນກ່ອນໄປ ພໍ່ຊິເປີດຕູ້ເອງດອກ. ອາຈານລູກ ເປັນໃດ? ນີ້ລູກ ຈັນ ກິນນ້ຳກ່ອນລູກ. ພໍ່ຊິກັບມາເຮືອນຄ່ຳເດີມື້ນີ້. ລູກແຕ່ງກິນໄວ້ຖ້າເດີ. ບໍ່ຕ້ອງເປັນຫ່ວງພໍ່ດອກ. ຜ້າປູບ່ອນສ່ວນໜຶ່ງຫັ້ນ ພໍ່ເອົາລົງຈັກໄວ້ໃຫ້ລະ. ນອກນັ້ນຍັງມີເຄື່ອງນຸ່ງຂອງເຂົາເຈົ້າອີກ. ໂດຍ. ລູກບໍ່ຕ້ອງຟ້າວກໍໄດ້ ພັກກ່ອນເດີ. ຖ້າອີກຈັກປະມານ 20 ນາທີ ຈັກມັນປັ່ນແລ້ວລະ ລູກຕ້ອງເຮັດວຽກຕໍ່ເດີ. ເອົ້າ ລູກກິນແລ້ວວ່າຊັ້ນ? ລູກບໍ່ຫິວ. ແລ້ວມື້ນີ້ລູກໄດ້ຂຽນບິນເກັບເງິນນຳລູກຄ້າແລ້ວບໍ່ລະ? ຍັງ. ຈັກໜ້ອຍລູກຊິໄປຂຽນ. ຈັນ ລູກຟັງພໍ່ເວົ້າຢູ່ບາດນີ້. ພໍ່ຊື້ຈັກຊັກເຄື່ອງໃຫ້, ພໍ່ລົງທຶນໃຫ້ ກໍເພື່ອຢາກໃຫ້ລູກມີວຽກເຮັດ. ລູກຮູ້ຢູ່. ຈັ່ງຊັ້ນລະ ລູກຕ້ອງມີຄວາມຮັບຜິດຊອບ. ພໍ່ຍັງເກັບກ່ອງທີ່ໃສ່ເຄື່ອງຂອງແມ່ໄວ້ຢູ່ຫວາ? ເປັນຫຍັງ? ລູກຢາກຮູ້ວ່າພໍ່ຍັງເກັບຜ້າຫົ່ມທີ່ແມ່ໃຊ້ຫໍ່ລູກຕອນເກີດໄວ້ຢູ່ບໍ່? ຈັນ. ເພາະວ່າຄັນພໍ່ຍັງມີກ່ອງນັ້ນຢູ່ ມັນບໍ່ມີຜ້າຫົ່ມຢູ່ໃນນັ້ນດອກລູກ. ຄັນພໍ່ຍັງມີກ່ອງນັ້ນຢູ່ ພໍ່ຍັງມີກ່ອງນັ້ນຢູ່ ແຕ່ມັນບໍ່ມີຫຍັງກ່ຽວຂ້ອງກັບລູກ ແລະ ແມ່ກໍບໍ່ເຄີຍເອົາຜ້າຫົ່ມຫໍ່ລູກນະ. ຊັ້ນລູກຄືຈື່ໄດ້ວ່າມັນເປັນຜ້າຫົ່ມທີ່ມີລາຍຈ້ຳ? ຈັນ ເຊົາແມ. ແມ່ຕາຍຈັ່ງໃດເກາະ? ພໍ່ເຄີຍເວົ້າໃຫ້ລູກຟັງຫຼາຍເທື່ອແລ້ວເດ. ເວົ້າໃຫ້ລູກຟັງອີກດູຫັ້ນ. ກໍຍັງວ່າແມ່ຕາຍຕອນເກີດລູກ. ແລ້ວເປັນຫຍັງລູກຄືຈື່ແມ່ໄດ້ຊັ້ນນະ? ເປັນຫຍັງຊັ້ນຫວາ? ພໍ່ບໍ່ຮູ້ນຳເຈົ້າດອກ. ໂອ້ຍ ຕາຍ. ພໍ່ ພໍ່. ຫິວແລ້ວບໍ່ໝູ? ຕັນ. ຜີຫ່ານີ້ ມາເຮັດຫຍັງຢູ່ນີ້ເກາະ? ຂໍໂທດ ເຂົາເອີ້ນເພິ່ນແລ້ວເດ ແຕ່ເພິ່ນບໍ່ໄດ້ຍິນ. ປະຕູຮົ້ວກໍໄຂຈັ່ງປ່າງ ປະຕູເຮືອນກໍເປີດປະໄວ້ ແລ້ວເຂົາກໍບໍ່ເຫັນໝາເພິ່ນ ເຂົາກໍເລີຍຄິດວ່າອາດເກີດເລື່ອງບໍ່ດີຂຶ້ນກັບເພິ່ນ. ຢູ່ແຖວນີ້ກໍປອດໄພດີຢູ່ນະ. ຍາມໃດເພິ່ນກໍຄິດແຕ່ແນວນີ້ຫັ້ນແຫຼະ ເພາະເພິ່ນບໍ່ເຄີຍອອກຈາກເຮືອນຈັກເທື່ອ. ບໍ່ເຄີຍມີຫຍັງເກີດຂຶ້ນກັບຄົນທີ່ເຂົາຮູ້ຈັກນະ. ເອີ ຊິມີຈັກຄົນເດ້ທີ່ເພິ່ນຮູ້ຈັກຫັ້ນນະ. ໄປ ໄປກິນກະແລັມນຳກັນ. ບໍ່ ພໍ່ບໍ່ມັກໃຫ້ອອກບ້ານຜູ້ດຽວ. ເອີນາ ຊິໄປຄົນດຽວໃສ ກໍໄປນຳກັນເດ້. ມາ ຊິຊ່ວຍ. ຊັ້ນເຂົາເມືອກ່ອນບໍ? ເຊີນ ເພາະວ່າເຂົາຍັງມີວຽກຊິເຮັດຕໍ່ຢູ່. ເພິ່ນອາຍຸຫຼາຍກວ່າເຂົາໄດ໋ເນາະ. ກະບໍ່ລື່ນກັນຫຼາຍປານໃດນະ. ເພິ່ນກໍຈື່ເລື່ອງແມ່ເຂົາຢູ່ຫວາ? ແມ່ເພິ່ນເສຍກ່ອນຄອບຄົວເຂົາຈະຍ້າຍມາຢູ່ນີ້ໄດ໋. ພໍ່ເພິ່ນກໍຍັງເຄີຍເລົ່າໃຫ້ເຂົາຟັງ. ເຂົາຄືວ່າຍັງຈື່ບາງສິ່ງບາງຢ່າງກ່ຽວກັບແມ່ເຂົາຢູ່ ຕັ້ງແຕ່ຕອນເຂົາຍັງນ້ອຍພຸ້ນນະ. ຄັນຊັ້ນເພິ່ນອະທິຖານຫາໃຜ? ມື້ວານນີ້ຢູ່ສານພະພູມຫັ້ນ ຫາແມ່ຫວາ? ບໍ່ ບໍ່ແມ່ນດອກ. ບາງທີແມ່ເພິ່ນອາດຈະຢູ່ແຖວນີ້ໄດ໋ ແລ້ວລາວອາດຈະຟັງເຮົາຢູ່ກໍເປັນໄປໄດ້. ບໍ່ຮູ້ຄືກັນວ່າເຂົາເຊື່ອເລື່ອງແບບນີ້ຫຼືບໍ່. ຄັນຊັ້ນເພິ່ນໄປເຮັດຫຍັງຢູ່ສານພະພູມວານນີ້? ບໍ່ຮູ້ເດ້ ເຫັນໃຜກໍເຮັດແບບນີ້ໄປໝົດ. ແມ່ເພິ່ນຫັ້ນເດ້ ກໍຍັງໄຫວ້ຕະຫຼອດ. ແມ່ເຂົາລາວເຖົ້າແລ້ວເດ້. ຈັ່ງໃດກໍຊ່າງ ເຂົາຄືວ່າຍັງຈື່ບາງສິ່ງບາງຢ່າງກ່ຽວກັບແມ່ເຂົາຢູ່. ເຂົາຮູ້ສຶກວ່າແມ່ເຂົາເຄີຍຮ້ອງເພງໜຶ່ງໃຫ້ເຂົາຟັງ. ເປັນບ້າຫວາ ເຮັດຫຍັງນີ້? ຈັກເດ້. ໂອ້ຍ ຕາຍ. ໂອ້ຍ ເປັນຫຍັງວະ ປະຕູຄືລັອກ? ທອງ ຄືຊິເຊື່ອງຜູ້ບ່າວແມ່ນບໍ່ຫັ້ນ? ເອື້ອຍເຫັນແລ້ວແຫຼະ ອອກມາ. ໂທ້ ດຽວນີ້ລຸງເພິ່ນອະນຸຍາດໃຫ້ລູກສາວມີແຟນໄດ້ລະຫວາ? ຢ່າສູ່ໄປບອກພໍ່ເດີ. ກັບບ້ານໄດ້ແລ້ວອ້າຍບ່າວ. ລາວບໍ່ແມ່ນ. ແມ່ນຫັ້ນແຫຼະ ລາວບໍ່ແມ່ນ. ລາວເປັນອ້າຍບ່າວທີ່ແສນດີທີ່ມາເຮືອນເຈົ້າໃນຕອນທີ່ພໍ່ເຈົ້າບໍ່ຢູ່ແມ່ນບໍ່? ຂໍໂທດເດີເອື້ອຍ ມັນບໍ່ແມ່ນແນວນັ້ນ. ມາຊ່ອຍເອື້ອຍຍົກພານແດ່ໄວ້ ເຄື່ອງມື້ນີ້ໜັກຫຼາຍ. ເຈົ້າຮູ້ບໍ່ ມັນເປັນເລື່ອງທີ່ເສື່ອມເສຍຫຼາຍໃດ໋ ໃນການທີ່ເຈົ້າເອົາຜູ້ຊາຍມາບ້ານຕອນທີ່ພໍ່ບໍ່ຢູ່. ພໍ່ມັນກໍເປັນໝູ່ກັບເຮົາມາຕັ້ງແຕ່ນ້ອຍພຸ້ນນະ. ຄັນຊັ້ນພວກເຈົ້າແຮ່ງຕ້ອງຮູ້ແຫຼະວ່າອີ່ຫຍັງຄວນເຮັດ ອີ່ຫຍັງບໍ່ຄວນເຮັດ. ຢູ່ໃສ ໄດ້ຈັກກະຕ່າລະ? ໄປ ຈັບໄປລົດນຳກັນ. ເອື້ອຍກໍບໍ່ໄດ້ຫ້າມໃດ໋ທີ່ຊິໃຫ້ຈັນມີແຟນ. ໃຫຍ່ລະເດ້ ອາຍຸກໍ 20 ກວ່າປີລະ ຄວນຊິມີແຟນໄດ້ແລ້ວ. 2 ປີ ຕັ້ງແຕ່ປີກາຍນີ້ພຸ້ນ. ຕັ້ງແຕ່ແມ່ເຈົ້າຕາຍໄປນະ ພໍ່ກໍເປັນຫ່ວງເຈົ້າຫຼາຍໃດ໋ ເພາະວ່າເຈົ້າກໍເປັນໂລກຫົວໃຈຄືກັນກັບແມ່ຂອງເຈົ້າ. ຮູ້ແລ້ວແຫຼະ. ເອື້ອຍຮູ້ໄດ໋ວ່າພໍ່ບໍ່ຢາກໃຫ້ເຈົ້າໄປຫຼິ້ນ ແຕ່ວ່າເອື້ອຍຊິຄ່ອຍໆລົມນຳລາວ ໃຫ້ເຮົາໄດ້ໄປຫຼິ້ນນຳກັນເນາະ. ມັກຢູ່ຫວາ? ມີແຕ່ເວົ້າ ບໍ່ເຄີຍເຮັດຈັກເທື່ອ. ເອື້ອຍເວົ້າແທ້ໆໄດ໋ເທື່ອນີ້ນະ. ອ້ຍ ຈັກແມ່ນເນາະ. ໂອ້ ມັນກິນເອົາແທ້ເອົາວ່າເນາະ. ພໍ່ ພໍ່ ພໍ່ຫວາ? ແມ່ ແມ່ຢູ່ຫັ້ນຫວາ? ຈັນ ເປີດປະຕູແມ້. ຈັນ ເປີດປະຕູດຽວນີ້. ແກັດຢູ່ໃສ? ແກັດອັນໃດ? ຈັນ ພໍ່ຮູ້ເດ້ວ່າລູກເອົາແກັດນັ້ນອອກມາຈາກຫ້ອງຂອງພໍ່. ລູກເອົາມ້ຽນໃສ? ຢູ່ກ້ອງໂຕະ. ລູກເອົາຫຍັງອອກໄປແດ່? ບໍ່ໄດ້ເອົາຫຍັງໄປນາ. ຈັນ. ລູກບໍ່ຈື່ວ່າໜ້າແມ່ເປັນຈັ່ງໃດ. ກໍເລີຍມາເບິ່ງຮູບເກົ່ານີ້. ໂດຍ. ລູກເອົາຫຍັງອອກອີກ? ບໍ່ໄດ້ເອົາຫຍັງໄປອີກນະ. ເປັນຫຍັງຄືບໍ່ມີຮູບລູກກັບແມ່ຖ່າຍນຳກັນແດ່? ລູກເອົາຮູບໃສ່ໃນຫີບຄືນໝົດລະ ໝົດສູ່ໃບ. ໂດຍ. ພໍ່. ເປັນຫຍັງຄືຕື່ນສວຍແທ້? ບໍ່ມີວຽກເຮັດຫວາລູກ? ລູກຄິດວ່າລູກເຫັນແມ່. ລູກເຫັນແມ່ຢູ່ໃນເຮືອນ. ຮູ້ສຶກວ່າ ແຕ່ລູກກໍຈື່ບໍ່ໄດ້ວ່າໜ້າແມ່ເປັນແນວໃດ. ແມ່ບໍ່ໄດ້ຢູ່ນີ້ດອກລູກ. ແຕ່ລູກເຫັນເພິ່ນອີ່ຫຼີເດ້. ລູກກິນຢາລະ. ເພາະວ່າລູກຄືຊິສັບສົນ. ແມ່ຂອງລູກກໍເຄີຍເປັນແບບນີ້ ກ່ອນທີ່ລາວຈະ ກ່ອນທີ່ລາວຈະຫຍັງ? ກ່ອນທີ່ລາວຈະຕາຍ. ລູກວ່າລູກຊິເອົາແກັດໄປໄວ້ຄືນແລ້ວນະ. ຖ້າລູກເອົາແກັດນີ້ໄປມ້ຽນຄືນ ແລະ ຖ້າວ່າພໍ່ບໍ່ສັງເກດເຫັນ ມັນຊິເກີດຫຍັງຂຶ້ນ? ພໍ່ບອກຈັກເທື່ອແລ້ວວ່າບໍ່ໃຫ້ລູກຫຍຸ້ງກັບແກັດນີ້. ພໍ່ລ້ຽງລູກໃຫຍ່ຂຶ້ນມາ ສອນລູກໃຫ້ເປັນຄົນດີ ແຕ່ເປັນຫຍັງ ລູກໄປຮຽນຕົວະແບບນີ້ມາແຕ່ໃສ? ເລື່ອງມື້ວານນີ້ ເອື້ອຍບີ້ເຈົ້າເວົ້າໃຫ້ພໍ່ຟັງໝົດລະ. ຄັນລູກຢາກລົມນຳບັກຂ້າງບ້ານນີ້ ລົມຂ້າມຮົ້ວ ຫຼືວ່າບໍ່ຊັ້ນກໍໃຫ້ມັນໂທເຂົ້າມາ ຢ່າສູ່ໃຫ້ມັນເຂົ້າມາໃນເຮືອນ. ອ້າວ. ພົງ. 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 ວ່າແລ້ວນະ ຍາມຢາກໃຫ້ຊ່ວຍແລ້ວບໍ່ເຫັນຫົວໜ້າ. ແມ່ຫວາ? ພໍ່ບໍ່ເຊື່ອວ່າແມ່ນແມ່ ພໍ່ບໍ່ເຊື່ອວ່າແມ່ນໃຜເລີຍ. ແຕ່ພໍ່ ເຄີຍເວົ້າເຖິງເລື່ອງແມ່ເລີຍ. ມີແຕ່ເວົ້າວ່າ ແມ່ເປັນໂລກຫົວໃຈຄືກັນກັບລູກ ແລະ ລູກກໍຕ້ອງໄດ້ລະວັງ ເພາະວ່າຕອນນັ້ນແມ່ກໍເຈັບຫົວໃຈຄືກັນຫວາ? ແມ່ກໍຫາຍໃຈຫອບຄືກັນບໍ? ຕອນລູກຍັງນ້ອຍ ພໍ່ບອກກັບລູກວ່າ ແມ່ໄປດີ ຢູ່ສະຫງົບ. ແຕ່ແມ່ຈະໄປດີໄດ້ແນວໃດ ໃນເມື່ອແມ່ຕາຍປຶບປັບຄືຈັ່ງຊັ້ນ? ຄັນແມ່ມີຫຍັງຈະບອກກັບລູກ ກໍບອກມາໂລດແມ່ ລູກຢາກໄດ້ຍິນ. ຫຼືມາປາກົດຕົວໃຫ້ລູກເຫັນ. ບອກລູກຫັນໜ້າມາ. ຈັນ ຈັນທະລີ ແມ່ນຫຍັງ? ເອົ້າ ອ້າຍ ນ້ອງຄິດວ່າຊອກລູກສາວອ້າຍເຫັນແລ້ວ. ເອົາຊີ້ທ່ານໝໍ ແຕ່ເຊີນທ່ານໝໍນັ່ງຖ້າຢູ່ໂຕະພຸ້ນກ່ອນ ຊິຫານ້ຳຫາທ່າມາສູ່ກິນ. ຂອບໃຈ. ຕາມສະບາຍເດີ. ຈ້າ. ຂ້ອຍຍັງເຫັນຂາເຈົ້າຢູ່ໄດ໋ຫັ້ນ. ເຈົ້າຄວນຈະອອກມາໄດ້ແລ້ວ. ພໍ່ເຈົ້າພາຂ້ອຍມາລົມນຳເຈົ້າໄດ໋ຫັ້ນ. ຂ້ອຍເຄີຍຮູ້ຈັກກັນກັບເຈົ້າບໍ່ນີ້? ຂ້ອຍຊື່ແກ້ວ, ຂ້ອຍເປັນລູກຊາຍຂອງພໍ່ບຸນທະວີ ຫົວໜ້າເກົ່າຂອງພໍ່ເຈົ້າຫັ້ນ. ແລ້ວພໍ່ຂ້ອຍເຊີນເຈົ້າມານີ້ເພື່ອເວົ້າຫຍັງກ່ຽວກັບເລື່ອງຂ້ອຍ? ຊັ້ນເຈົ້າຄິດວ່າກ່ຽວກັບເລື່ອງຫຍັງຊັ້ນ? ຂ້ອຍມີແຟນແລ້ວເດ້ ຖ້າເຈົ້າຊິມາຈີບຂ້ອຍນະ. ພໍ່ເຈົ້າບອກຂ້ອຍວ່າເຈົ້າກິນຢາປົວຫົວໃຈບໍ? ແລ້ວເຈົ້າແມ່ນໝໍຊັ້ນບໍ? ແມ່ນລະ. ແມ່ນຫວາ? ແມ່ນ. ແລ້ວເຈົ້າຮຽນມາແຕ່ໃສ? ຂ້ອຍຮຽນຢູ່ປາຣີ ປະເທດຝຣັ່ງ. ຂໍເບິ່ງຢາເຈົ້າໄດ້ບໍ່? ແມ່ນແທ້ຫວາວ່າເຈົ້າມີແຟນລະ? ເປັນຫຍັງ? ຊັ້ນເຈົ້າມີອາການຫາຍໃຈຝືດບໍ່? ເປັນວິນບໍ່? ເປັນລົມບໍ່? ຍ້ອນຈັ່ງຊີ້ແຫຼະ ຂ້ອຍຈຶ່ງອອກໄປໃສບໍ່ໄດ້ອີກເລີຍ. ແມ່ເຈົ້າກໍເປັນໂລກຫົວໃຈຄືກັນກັບເຈົ້າບໍ? ແມ່ນຕິ, ລາວຕາຍຕັ້ງແຕ່ຂ້ອຍຍັງນ້ອຍພຸ້ນນະ. ພໍ່ເຈົ້າເຄີຍບອກຂ້ອຍວ່າເຈົ້າມີອາການປະສາດຫຼອນ. ບໍ່ນະ. ເພາະວ່າຢາທີ່ເຈົ້າກຳລັງກິນ ມັນອາດຈະພາໃຫ້ເກີດມີຜົນຂ້າງຄຽງ ຫຼືອາການແບບແປກໆໄດ໋. ຄືແບບເຮັດໃຫ້ເຫັນໃນສິ່ງທີ່ຄົນອື່ນບໍ່ເຫັນຫັ້ນບໍ? ສ່ວນອັນທີ່ວ່າເຈົ້າເຫັນແມ່ເຈົ້ານີ້? ຂ້ອຍເຫັນລາວແທ້ໆນະ. ກິນນ້ຳກ່ອນ. ນ້ອງຄິດວ່ານ້ອງຊິໄດ້ເມືອບ້ານ. ໂອ້ ຊິເມືອຈັ່ງໃດ? ກິນເຂົ້າແລງນຳກັນກ່ອນ. ເກງໃຈອ້າຍ ເກງໃຈ. ກໍບໍ່ຕ້ອງເກງໃຈດອກ, ອ້າຍຊິໃຫ້ຈັນທະລີໄປເຮັດກິນໃຫ້ກິນ. ໄປ ໄປແຕ່ງກິນໂລດ. ແຊ່ເບຍໃຫ້ພໍ່ແດ່. ແມ່ຂອງຈັນທະລີກະເປັນຄົນທີ່ບໍ່ຟັງໃຜຄືກັນ. ການທີ່ຈະເບິ່ງແຍງລາວມັນບໍ່ແມ່ນເລື່ອງງ່າຍປານໃດ. ອ້າຍກໍຮູ້ດີວ່າເມຍຂອງອ້າຍຫົວໃຈບໍ່ຄ່ອຍແຂງແຮງປານໃດ ກ່ອນທີ່ລາວຈະຖືພາ. ແຕ່ຊິເຮັດຈັ່ງໃດໄດ້ລະ? ເພາະລາວຢາກມີລູກແຮງ. ຕອນນັ້ນລາວຕ້ອງນອນໂຊມຢູ່ເທິງຕຽງເປັນເວລາຫຼາຍເດືອນ ແລ້ວກໍຈັນທະລີກໍເກີດກ່ອນກຳນົດຕັ້ງ 4 ອາທິດ. ຍ້ອນແນວນັ້ນລະ ມັນຈຶ່ງຈ່ອຍຄືໂຕແມວນີ້. ແຕ່ສຸດທ້າຍລາວກໍທົນບໍ່ໄຫວ ລາວເກີດລູກສາວໃຫ້ອ້າຍ ແລ້ວກະເກີດອາການຫົວໃຈວາຍ. ພຽງແຕ່ 1 ນາທີເທົ່ານັ້ນທີ່ອ້າຍມີຄົບທັງລູກ ແລ້ວກະເມຍ. ພຽງແຕ່ 1 ນາທີເທົ່ານັ້ນ. ນ້ອງຂໍສະແດງຄວາມເສຍໃຈນຳອ້າຍ. ມັນກະຜ່ານມາ 20 ປີແລ້ວລະ. ແລະເລື່ອງທີ່ວ່າລູກສາວຂອງອ້າຍເຫັນໜ້າແມ່ຂອງລາວ ເປັນໄປບໍ່ໄດ້. ແມ່ຂອງລາວບໍ່ມີໂອກາດພໍທີ່ຈະໄດ້ອຸ້ມລູກຕົວເອງຊ້ຳ. ຈັນທະລີບໍ່ຮູ້ຮອດໜ້າແມ່ລາວດອກ. ນ້ອງຄິດວ່າເຮົາຄວນຈະປ່ຽນຢາໃຫ້ລາວ, ມັນອາດຈະຊ່ວຍໃຫ້ລາວດີຂຶ້ນ. ຊົງເປັນຕາແຊບເນາະ. ເຊີນຕາມສະບາຍເລີຍເດີ. ແມ່, ຕອນນີ້ລູກເຫງົາຫຼາຍ, ລູກອຸກໃຈແຮງຈົນບໍ່ຮູ້ວ່າຊິອະທິບາຍກັບໃຜ. ລູກຢາກພົບກັບແມ່. ຖ້າຫາກວ່າແມ່ຍັງມີຢູ່ແທ້ນະ, ຂໍໃຫ້ແມ່ມາປາກົດໂຕໃຫ້ລູກເຫັນນະ, ສາທຸ. ເອົ້າ ຈັນ, ລູກມາເຮັດຫຍັງຢູ່ນີ້? ພໍ່ເວົ້ານຳລູກຢູ່ໄດ້ຍິນບໍ່? ຢ່າສູ່ຍ່າງໜີແບບນີ້, ຕອບພໍ່ມາກ່ອນ. ໂອ້ຍ ກູເບື່ອເດເນາະ. ລູກບໍ່ເຄີຍມີແມ່ນະ, ລູກມີແຕ່ພໍ່. ແຕ່ລູກຍັງຈື່ແມ່ໃດ໋. ລູກບໍ່ຈື່ດອກ. ພໍ່ພີ່ຈື່ນະ, ລາວເປັນເມຍພໍ່. ຄັນຢາກໃຫ້ກັບມາ ມີແຕ່ພໍ່ຜູ້ດຽວນີ້ ຢາກໃຫ້ລາວກັບມານະ. ມາປິດປະຕູ. ບໍ່ຕ້ອງເປັນຫ່ວງ, ໄຟມອດແລ້ວ. ຜູ້ຊາຍທີ່ພໍ່ເພິ່ນພາມາກິນເຂົ້ານຳ ແມ່ນໃຜ? ຄົນມາຫາເຂົາ ກໍຖາມເລື່ອງມື້ນີ້ນີ້. ພໍ່ເພິ່ນຊອກຜົວໃຫ້ຫວາ? ຂອບໃຈເດີທີ່ປິດປະຕູຮົ້ວໃຫ້. ຂໍໂທດ, ເຂົາ ເພິ່ນຄິດວ່າເຂົາເປັນບ້າຫວາ? ເບິ່ງເພິ່ນກໍຄືແປກໆຢູ່ໃດ໋. ເຂົາຄິດວ່າອາດເປັນຍ້ອນເພິ່ນບໍ່ໄດ້ອອກໄປໃສຕິບໍ? ຖ້າເຂົາບອກວ່າເຂົາເຫັນແມ່ເຂົາເດ ເພິ່ນຊິວ່າຈັ່ງໃດ? ຜີຫວາ? ລາວໄດ້ເວົ້າຫຍັງກັບເພິ່ນແດ່? ເຂົາຄິດວ່າລາວກໍພະຍາຍາມຈະບອກອີ່ຫຍັງບາງຢ່າງກັບເຂົາຢູ່ເດ. ອັນນັ້ນແມ່ນໝໍຄົນໃໝ່ຂອງເຈົ້າວ່າຫັ້ນ. ແມ່ນຕິ? ສຸດແລ້ວແຕ່ພໍ່ຂ້ອຍນະ. ຂ້ອຍຮູ້ແລ້ວວ່າເຈົ້າບໍ່ຢາກກິນຢາໂຕນີ້. ຮອດຕອນນີ້ຂ້ອຍກໍຍັງບໍ່ຢາກກິນຄືກັນ. ຟັງກ່ອນ. ແມ່ຂ້ອຍກໍເຊື່ອເລື່ອງເໜືອທຳມະຊາດຄືກັນ. ແຕ່ຂ້ອຍກໍບໍ່ເຊື່ອເລື່ອງໄສຍະສາດ ແລ້ວກໍເລື່ອງ ເລື່ອງຫຍັງ? ຕອນທີ່ເຈົ້າບອກຂ້ອຍວ່າເຈົ້າເຫັນແມ່ຂອງເຈົ້າ. ຂ້ອຍບໍ່ຄວນຈະຄິດວ່າມັນເປັນອາການປ່ວຍຂອງເຈົ້າຊື່ໆ. ຂ້ອຍຂໍໂທດ. ຂ້ອຍມີຢາມາໃຫ້ເຈົ້າ. ຢາໂຕນີ້ມັນຈະຊ່ວຍໃຫ້ເຈົ້າບໍ່ເຫັນພາບຫຼອນນັ້ນອີກ. ແຕ່ຖ້າເຈົ້າເຫັນພາບແມ່ເຈົ້າແທ້ໆ ມັນກໍບໍ່ກ່ຽວກັບຢານີ້ດອກ. ຢານີ້ກັນຜີບໍ່ໄດ້. ແຕ່ຢາມັນດີກວ່າ ແລະ ມັນຈະຊ່ວຍເຈົ້າໄດ້ອີກ. ເຊົ້າເມັດໜຶ່ງ ແລງເມັດໜຶ່ງ. ຢ່າສູ່ກິນຢາເມັດໂຕເກົ່າອີກ. ຂ້ອຍມາຫາ ແລະ ມາເບິ່ງແຍງເຈົ້າທຸກໆມື້ ໄດ້ບໍ່? ອັນນີ້ແມ່ນຢາຂອງຈັນທະລີສຳລັບເດືອນນີ້ອ້າຍ. ຂອບໃຈຫຼາຍໆ. ສອງໃບຄືເກົ່າເລີຍເນາະ. ຂອບໃຈ. ມື້ນີ້ນ້ອງກໍຊິໄດ້ພົບລາວອີກຢູ່. ນ້ອງກໍມານີ້ເປັນເດືອນແລ້ວ ກະຊິພໍຮູ້ວ່າບາງມື້ລາວກໍລຸກໄດ້ ແລ້ວກໍບາງມື້ກະ ມັນກະບໍ່ເປັນການງ່າຍປານໃດທີ່ຈະປົວອາການຂອງລາວ. ນ້ອງຄິດວ່າມັນຕ້ອງໄດ້ໃຊ້ເວລາ. ຄັນຊັ້ນ ມື້ອື່ນກໍລອງມາໃໝ່ເບິ່ງ. ຂອບໃຈອ້າຍ. ຊັ້ນນ້ອງຈະໄດ້ຂໍໂຕກັບກ່ອນເດີອ້າຍ. ເຈົ້າ ໂຊກດີທ່ານໝໍ. ເຈົ້າ. ໄດ້ຈັກຜືນແລ້ວນະ? ຮະ? ເອື້ອຍຖາມວ່າໄດ້ຈັກຜືນແລ້ວ? ບໍ່ຮູ້. ຫຶ? ບໍ່ແມ່ນເຈົ້າຝັນຢູ່ຫວານີ້? ໄດ້ 25 ຜືນ. ແລ້ວອີກຫ້າຜືນໄປໃສ? ຍັງບໍ່ແຫ້ງເທື່ອ. ຕາຍລະ ເຮັດຈັ່ງໃດບາດນີ້? ລູກຄ້າຖ້າຢູ່. ຊັ້ນເອື້ອຍຊິເອົາພວກນີ້ໄປກ່ອນເດີ ແລ້ວທີ່ເຫຼືອເອື້ອຍຊິກັບມາເອົາໃໝ່. ເບິ່ງເພິ່ນຄືເມື່ອຍໆເນາະ. ຄືຊິເປັນນຳຢາໃໝ່ທີ່ເຂົາກິນຢູ່. ຮູ້ສຶກຢາກນອນຕະຫຼອດ. ຍ້ອນຈັ່ງຊັ້ນຫວາ ເຂົາຈັ່ງບໍ່ຄ່ອຍເຫັນເພິ່ນ. ຄັນບໍ່ໄດ້ເຮັດວຽກກະນອນ. ມັນກະບໍ່ແມ່ນແຕ່ເທົ່ານັ້ນ. ໄລຍະນີ້ເຂົາບໍ່ຄ່ອຍມີສະມາທິປານໃດ. ຄວາມຄິດຂອງເຂົາຕອນນີ້ມັນສັບສົນ. ແລ້ວເພິ່ນຮູ້ສຶກດີຂຶ້ນບໍ່ລະ? ກະໄຄຂຶ້ນຢູ່, ຫົວໃຈກະດີຂຶ້ນ, ແຕ່ວ່າ ແລ້ວເລື່ອງທີ່ເພິ່ນວ່າກ່ຽວກັບແມ່ຂອງເພິ່ນຫັ້ນເດ? ເຂົາຄິດວ່າໝໍຄົງຈະເວົ້າຖືກແລ້ວແຫຼະ ເລື່ອງກ່ຽວກັບພາບຫຼອນ. ສອງສາມມື້ຕໍ່ມາ ຫຼັງຈາກກິນຢາ ທຸກຢ່າງກໍຫາຍໄປ. ຖ້າມັນຊ່ວຍເພິ່ນໄດ້ ເຂົາກໍຄິດວ່າມັນບໍ່ແມ່ນເລື່ອງບ້າປານໃດເດ້. ກະບ້າຫັ້ນແຫຼະ. ເລື່ອງນີ້ມັນເປັນເລື່ອງທີ່ເປັນໄປບໍ່ໄດ້. ກະດຽວເພິ່ນເຄີຍບອກເຂົາວ່າ ແມ່ເພິ່ນມີຫຍັງຢາກເວົ້າກັບເພິ່ນ ແລະເພິ່ນກໍວ່າ ຢາໂຕນັ້ນມັນເຮັດໃຫ້ເພິ່ນສັບສົນ. ບາງເທື່ອເພິ່ນ ພິ່ນກໍບໍ່ສາມາດໄດ້ຍິນສິ່ງທີ່ແມ່ເພິ່ນພະຍາຍາມຢາກຈະບອກ ແມ່ນບໍ່? ແລ້ວຊິເຮັດຈັ່ງໃດລະ? ແມ່ ແມ່ຢູ່ຫັ້ນຫວາ? ຈັນ ມັນເດິກລະລູກ ເຊົາຫຼິ້ນໄຟລະນອນຊະ. ໄລຍະນີ້ເຈົ້າກໍອາການບໍ່ດີຂຶ້ນໃດ໋. ມື້ວານນີ້ຂ້ອຍໄດ້ລົມກັບພໍ່ເຈົ້າ, ລາວເວົ້າວ່າໄລຍະນີ້ເຈົ້າບໍ່ເວົ້າກັບລາວປານໃດ. ລາວຢາກໃຫ້ຂ້ອຍຂໍໂທດລາວຫວາ? ຢາໃໝ່ຂອງເຈົ້າມັນພິສູດວ່າຂ້ອຍເປັນບ້າ. ຂ້ອຍຕ້ອງຂໍໂທດລາວບໍ່? ບໍ່ນາ. ເຈົ້າອອກເຮືອນມື້ສຸດທ້າຍແມ່ນຕອນໃດ? ຂ້ອຍກໍບໍ່ຈື່ຄືກັນ. ຂ້ອຍຊິພາເຈົ້າອອກໄປກິນເຂົ້ານອກບ້ານ. ບໍ່ໄດ້, ພໍ່ຂ້ອຍລາວ. ຂ້ອຍລົມນຳພໍ່ເຈົ້າແລ້ວ. ເຈົ້າຕຽມໂຕໃສ່ເຄື່ອງງາມໆ, ເຮົາສອງຄົນຊິພາກັນອອກໄປຊອກຫາຫຍັງກິນນຳກັນ. ມັນບໍ່ເດິກດອກ, ມັນອາດຈະດີສຳລັບເຈົ້າຄືກັນເດ້. ຈັກໜ້ອຍຂ້ອຍຊິມາຮັບເຈົ້າເດີ. 5 ໂມງບໍ? ກໍໄດ້. ເຮີ້ຍ ເຮົາບໍ່ຮູ້ເດ້ວ່າລາວໄປໃສ ເຮົາບໍ່ຮູ້. ບໍ່ຮູ້ລະມາຕາຍຫຍັງ ໄປໄປ. ພໍ່ ເຂົ້າໄປໃນເຮືອນດຽວນີ້. ບໍ່ໄດ້ຍິນຫວາ? ກະຍັງວ່າເຂົ້າໄປໃນເຮືອນດຽວນີ້. ໂດຍ ນອນຫຼັບຝັນດີເດີ. ຄືກັນ. ຂອບໃຈເດີພໍ່ ທີ່ອະນຸຍາດໃຫ້ລູກໄປຫຼິ້ນໃນມື້ນີ້. ນ້ອງເປັນຜູ້ບອກລາວເອງວ່າອ້າຍອະນຸຍາດແລ້ວ. ໃຜອະນຸຍາດ? ແຕ່ນ້ອງກໍເບິ່ງແຍງລາວດີຢູ່ອ້າຍ. ເບິ່ງແຍງດີ? ນີ້ ໃຫ້ລາວກິນເຫຼົ້າ ແລະເຈົ້າເອງກໍກິນເຫຼົ້າ ເມົາລະຂັບລົດມາສົ່ງລາວນີ້. ພວກເຮົາກິນວາຍແຕ່ຈອກດຽວ ແລ້ວນ້ອງກໍເປັນນາຍໝໍອີກເດ້. ໝໍ? ໄປ ອອກໄປຈາກເຮືອນຂ້ອຍດຽວນີ້. ໄປ. ປ່ອຍລູກດູ. ເຮັດໜ້າໄປ ມຸກຕາໄວ້ບໍ່ເບິ່ງ. ລູກເຂົ້າໃຈແລ້ວບໍ່ບັດນີ້? ລູກຄິດວ່າລູກເຂົ້າໃຈແລ້ວ. ແມ່ບໍ່ໄດ້ຕາຍຕອນທີ່ແມ່ເກີດລູກ. ອັນນັ້ນຫວາ ທີ່ແມ່ພະຍາຍາມຢາກຈະບອກກັບລູກ. ລູກ. ມັນສວຍລະລູກ ລຸກຈາກຕຽງຊະ. ຢູ່ນອກຍັງມີເຄື່ອງເຕັມກະຕ່າຖ້າລູກຊັກຢູ່ເດ້. ພໍ່ບໍ່ໄດ້ຄຽດໃຫ້ລູກດອກເລື່ອງມື້ວານນີ້. ແກ້ວວິສິດຕົວະເຮົາທັງສອງຄົນ. ແຕ່ພໍ່ຫ້າມລາວແລ້ວ ບໍ່ໃຫ້ລາວຄືນມາເຮືອນເຮົາອີກ. ພໍ່ຂໍໂທດລູກ. ລູກກໍຮູ້ດີວ່າລູກບໍ່ສະບາຍແຮງ. ລູກຕ້ອງຄິດເຖິງໂຕເອງນຳແດ່. ຖ້າລູກປ່ວຍໂພດທີ່ຈະມີຊີວິດທຳມະດາ, ກໍໝາຍຄວາມວ່າ ລູກກໍປ່ວຍໂພດທີ່ຈະເຮັດຫຍັງບໍ່ໄດ້ເລີຍ, ແມ່ນບໍ່? ລູກຄວນຈະລຸກອອກຈາກຕຽງຊະ. ເອື້ອຍກໍຮູ້ວ່າເຈົ້າຍັງຄຽດໃຫ້ພໍ່ຢູ່. ໝໍຄົນນັ້ນກໍໜ້າຕາດີຢູ່. ແຕ່ວ່າມັນບໍ່ໄດ້ໝາຍຄວາມວ່າເຈົ້າຊິມາໂສກເສົ້າ ແລ້ວບໍ່ເຮັດກັບວຽກກັບງານຈັ່ງຊີ້ໃດ໋. ພໍ່ເຈົ້າ ພໍ່ລະຕົວະຂ້ອຍ. ພໍ່ລະບໍ່ເຄີຍຕົວະເຈົ້ານະ. ຈັນ ຈັນ. ຈັນ ມີຫຍັງຫວາ? ແມ່ຂ້າຕົວຕາຍຫວາ? ແມ່ຄືບໍ່ຕອບລູກ? ລູກເສຍລູກຄ້າໄປຫຼາຍຄົນແລ້ວເດ້. ຫຼືວ່າຊິໃຫ້ພໍ່ຂາຍຈັກອອກ? ລູກມັກແບບນັ້ນບໍ່? ລຸກມາກິນຢາຊະ ແລ້ວກໍໄປລີດຜ້າຕໍ່. ມື້ນີ້ຜ້າບໍ່ຫຼາຍປານໃດດອກລູກ. ຢາລູກໝົດຕັ້ງແຕ່ມື້ໃດນີ້? ພໍ່ຊິຟ້າວໄປຊື້ຢາມາໃຫ້. ຂຽວຕື່ນຊະ. ເວົ້າກັບໃຜຢູ່ຫວາ? ບໍ່ນະ. ພໍ່ຄິດວ່າໄດ້ຍິນສຽງລູກ. ຈັນ, ປານໃດລູກຊິເລີ່ມເຮັດກິນຄືນ? 2 ອາທິດແລ້ວເດີ ຊື້ແຕ່ຂອງກິນສຸກມາກິນນີ້. ຈັນ, ລູກກໍຟັງພໍ່ເວົ້າຢູ່ຫວາ? ຈັນ, ມານີ້ດຽວນີ້. ພໍ່ເບື່ອແລ້ວເດີກັບນິໄສແບບນີ້. ລູກມີແຮງພໍທີ່ຊິເຮັດວຽກໄດ້ແລ້ວ. ໃຫຍ່ແລ້ວຍັງເຮັດຄືເດັກນ້ອຍຢູ່. ກິນຢາແລ້ວກໍກັບຄືນມາເປັນປົກກະຕິຊະ. ກໍໄດ້. ດີຫຼາຍລູກ. ພໍ່ຊິໄປຊື້ຂອງກິນກ່ອນເດີ. ແມ່ນຫຍັງ? ລູກເຮັດຫຍັງ? ພໍ່ຢາກໃຫ້ລູກກິນຢາບໍ່ແມ່ນຫວາ? ລູກກໍກິນແລ້ວເດ້. ຈັນ, ເຊົາແມ້ຈັນ, ຢ່າສູ່ເຮັດຄືເປັນບ້າຫຼາຍ. ເຊົາດຽວນີ້, ເຊົາແມ້. ບໍ່ນະ, ລູກຊິກິນນະ. ເຊົາດຽວນີ້. ຢຸດຈັນ, ຢຸດ, ຢຸດ. ສະແດງຄວາມເສຍໃຈນຳເດີ. ເລື່ອງອາຫານກັບດອກໄມ້ຫັ້ນ ນ້ອງຊິຊ່ອຍເດີ. ໝູ ໄດ້ຍິນຂ້ອຍບໍ່? ໝູ. ເຮົາຫຍັງຢູ່ນີ້? ເຮົາຫາເຂົາຫວາ? ໂອ້ ເຕັມໝາຈະມີອອກຢູ່. າມີຫຍັງມາໃຫ້ເພິ່ນ? ກໍມີທັງຂອງຫວານ. ເຂົາຫວັງວ່າເພິ່ນຄົງຈະໄປສູ່ສຸຄະຕິແລ້ວ. ແມ່ນລູກຫວາ? ແມ່ຫວາ? ເພັດສະຫວັນ ແມ່ນລູກແທ້ໆ ລູກກັບມາຫາແມ່ແລ້ວ. ເຈົ້າແມ່ນໃຜ? ເພັດ ນີ້ແມ່ນແມ່ຂອງລູກນະ. ຂ້ອຍຕ້ອງການຊອກຫາແມ່ຂອງຂ້ອຍ. ແມ່. ແມ່. ແມ່ຂອງລູກຢູ່ນີ້ເດ ເພັດເອີຍ. ຂ້ອຍບໍ່ຊື່ເພັດນະ. ບໍ່ ບໍ່ແມ່ນ. ເຈົ້າຄິດວ່າຂ້ອຍແມ່ນລູກສາວຂອງເຈົ້າຫວາ? ແມວຂ້າງເຮືອນເຂົ້າມາຈັ່ງໃດ? ແມ່ຂໍໂທດລູກ ແມ່ບໍ່ໄດ້ຕັ້ງໃຈ. ນັ້ນແມ່ນຄວາມຊົງຈຳຂອງເຈົ້າ. ນັ້ນແມ່ນຄວາມຊົງຈຳຂອງພວກເຮົາ. ບໍ່ແມ່ນຂອງຂ້ອຍ ຂອງເຈົ້າຫັ້ນນະ. ຂ້ອຍບໍ່ແມ່ນລູກສາວເຈົ້າ. ສຸມາຈັບຂ້ອຍ. ເຈົ້າຕົວະຂ້ອຍ. ຂ້ອຍຢູ່ນີ້ກໍຍ້ອນເຈົ້າບອກວ່າເຈົ້າເປັນແມ່ຂອງຂ້ອຍ. ເພັດ ລູກມາຢູ່ນີ້ກໍຍ້ອນວ່າລູກຕາຍແລ້ວ. ບໍ່ມີຂ່າວຄາວຈາກແມ່ເລີຍແມ້ແຕ່ໜ້ອຍ. ຂ້ອຍບໍ່ຄວນຈະຕາຍເລີຍ. ເຂົ້າມາໄວໆ ແລ້ວລູກຊິເຂົ້າໃຈ. ບໍ່. ມັນບໍ່ມີບ່ອນໃດໃຫ້ໄປລະ. ນີ້ແມ່ນເຮືອນຂອງເຮົາ. ເຂົ້າມາໄວ ໄປ. ບໍ່. ລູກຮັກ ແມ່ເຂົ້າໃຈ. ພໍ່ຂອງລູກຖິ້ມລູກແລ້ວ. ລາວຖິ້ມພວກເຮົາສອງຄົນ. ພໍ່ຊິຖິ້ມຂ້ອຍໄດ້ຈັ່ງໃດ? ຂ້ອຍຫາກໍຕາຍຍັງບໍ່ຮອດມື້ຊ້ຳ. ອີກຢ່າງ ຕາເວັນກໍຍັງບໍ່ທັນໄດ້ຕົກດິນ. ບໍ່ເຄີຍມີກາງຄືນຢູ່ນີ້ນາ. ແລ້ວຄັນເຂົາເຮັດພິທີ ລູກກໍຈະບໍ່ໄດ້ຢູ່ນີ້ອີກ. ພໍ່ບໍ່ມີທາງເຊື່ອເລື່ອງແບບນີ້ດອກ. ຕອນລາວເປັນຜົວແມ່ ລາວກໍບໍ່ເຊື່ອເລື່ອງແບບນີ້ຄືກັນນັ້ນລະ. ລາວບໍ່ແມ່ນຜົວເຈົ້ານະ ແລ້ວຂ້ອຍກໍບໍ່ແມ່ນລູກສາວເຈົ້າອີກ. ຢຸດ! ຢ່າເວົ້າແບບນັ້ນ. ອ່ະ ໝູ ເປັນຫຍັງຈຶ່ງເຮັດຫູຕັ້ງ? ພໍ່ຮູ້ວ່າໂຕຄຶດຫຍັງ ແຕ່ມັນບໍ່ແມ່ນດອກ. ຢູ່ເຮືອນຫຼັງນີ້ມີແຕ່ພໍ່ກັບໂຕສອງຄົນນີ້ລະ ບໍ່ມີໃຜອີກດອກ. ຊ່ອຍຫຍັງບໍ່ໄດ້ເລີຍ ໝູເອີຍ. ແມ່ຂໍໂທດລູກ. ໄປ ເຂົ້າໄປທາງໃນ. ເພັດເອີຍ ຢ່າສູ່ໃຫ້ເວົ້າຍາກຫຼາຍ. ໄປ ແມ່ມີຫຼາຍຢ່າງທີ່ຈະເວົ້າໃຫ້ລູກຟັງ. ແມ່ຄວນເລົ່າເລື່ອງທີ່ເກີດຂຶ້ນລະຫວ່າງພໍ່ກັບແມ່. ເພັດ ມານັ່ງກັບແມ່ມາ. ກຳລັງຟັງຢູ່. ແມ່ຈື່ວ່າຕອນລູກຍັງນ້ອຍຄືບໍ່ໄດ້ເວົ້າຍາກແບບນີ້. ຄືຊິແມ່ນຍ້ອນພໍ່. ຜູ້ຊາຍຊິລ້ຽງລູກສາວໄດ້ຈັ່ງໃດ? ແຕ່ຕອນນີ້ລູກມີແມ່ແລ້ວແມ່ນບໍ່? ກໍຟັງຢູ່ຫວາ? ຟັງຢູ່. ລູກບໍ່ໄດ້ຟັງ. ລູກມົວແຕ່ແນມເບິ່ງເງົາອັນໃດອັນໜຶ່ງກໍບໍ່ຮູ້. ຂ້ອຍເຫັນເຈົ້າຕັ້ງແຕ່ຂ້ອຍຍັງບໍ່ທັນຕາຍ. ເຈົ້າປາກົດໂຕໃຫ້ຂ້ອຍເຫັນແນວໃດ? ລູກສາວທີ່ຕ້ອງການແມ່. ລູກເອີ້ນຫາແມ່ແມ່ນບໍ່? ຕອນນີ້ແມ່ກຳລັງພະຍາຍາມອະທິບາຍ. ອະທິບາຍຫຍັງ? ຫຼັງຈາກທີ່ແມ່ຕາຍ, ແມ່ຢູ່ນີ້ເພື່ອເບິ່ງແຍງລູກ. ແຕ່ພໍ່ກໍເອົາລູກໜີຈາກແມ່. ລູກໄປດົນແທ້ດົນວ່າ. ຕອນທີ່ແມ່ເຫັນລູກກັບຄືນມາ ເຈົ້າປະເຈົ້າໄວ້ນີ້ ປະເຈົ້າໄວ້ຜູ້ດຽວຫວາ? ລູກຫັ້ນນະ ໜີປະແມ່. ບໍ່ນະ, ເຈົ້າເຂົ້າໃຈຜິດແລ້ວ. ຂ້ອຍບໍ່ແມ່ນເດັກນ້ອຍຜູ້ນັ້ນ. ລູກຫັ້ນນະເຂົ້າໃຈຜິດ. ຂ້ອຍຢາກເວົ້າກັບພໍ່ຂ້ອຍ ຄືແບບທີ່ຂ້ອຍເຄີຍເວົ້າກັບເຈົ້າ. ຢຸດ ເພັດ, ຢ່າໄປ. ລາວບໍ່ເຫັນລູກດອກ. ຂ້ອຍກໍຍັງເຄີຍເຫັນເຈົ້ານີ້. ລາວບໍ່ໄດ້ຍິນສຽງລູກດອກ. ຂ້ອຍຍັງເຄີຍໄດ້ຍິນສຽງເຈົ້າ. ລູກຢາກໜີປະແມ່ຫວາ? ແມ່ຈະບໍ່ຍອມໃຫ້ລາວພາກລູກຈາກແມ່ອີກ. ຄວນຈະຢູ່ນີ້. ຢຸດ ເພັດ, ຢຸດ ອີລູກຊົ່ວ! ເຈົ້າເຮັດຫຍັງໃຫ້ລາວ? ເຈົ້າເຮັດຫຍັງໃຫ້ລາວ? ມານັ່ງກັບແມ່ມາ ເພັດເອີຍ. ແມ່ບໍ່ເຄີຍຕ້ອງການຫຍັງ ນອກຈາກໃຫ້ລູກມີຄວາມສຸກ. ແມ່ບໍ່ໄດ້ເຈດຕະນາເຮັດໃຫ້ລູກເສຍໃຈ. ແພງ ແພງ ແມ່ຢູ່ນີ້ແລ້ວ ຢ່າໄຫ້ລູກ. ລູກເວົ້ານຳເຂົາບໍ່ໄດ້ ແລະເຂົາກໍບໍ່ຟັງລູກດອກ. ຈື່ໄວ້ເດີລູກ. ເອົ້າ ມາເຮັດຫຍັງຢູ່ນີ້? ຮະ? ມັນຜ່ານໄປ 2 ປີລະ ແຕ່ບັກອັນນີ້ກໍຍັງກັບມາເຮືອນເຮົາຢູ່ຕະຫຼອດ. ມາຍາມໃດກໍມາໄຕ້ທູບໄຕ້ທຽນໄຫວ້ວອນຫາລູກສາວຂອງລຸງ. ຢ່າມັນເຖາະລຸງ, ມັນບໍ່ໄດ້ເຮັດໃຫ້ໃຜເຈັບແລ້ວກໍແລ້ວ. ຈັນທະລີຕາຍໄປລະບີ, ລາວຕາຍໄປລະ. ຕາຍ, ລຸງເສຍເລືອດຫຼາຍປານໃດລະນີ້? ລຸງບໍ່ຈື່ດອກ. ບີ ໃຫ້ລຸງຊ່ອຍຈັດຕຽງໃຫ້ເນາະ. ບໍ່ເປັນຫຍັງດອກລຸງ ຫຼານເຮັດໄດ້ ບໍ່ໃຫ້ຍາກລຸງດອກ. ລຸງບໍ່ໄດ້ເປັນຫຍັງນະ ລຸງເຮັດໄດ້ຢູ່. ກໍເປັນຫັ້ນແຫຼະລຸງ ຄັນຊັ້ນຫຼານຊິມາຢູ່ນຳລຸງຫວາ? ແລ້ວລຸງແນ່ໃຈຫວາວ່າຊິໃຫ້ຫຼານຢູ່ຫ້ອງເກົ່າຫ້ອງຈັນທະລີນີ້? ເປັນຫຍັງ? ກະແມ່ນຫ້ອງນອນຕົວະຫຼານ. ຄັນຊັ້ນລຸງໄປພັກຜ່ອນຊະ ແລ້ວຫຼານຊິແຕ່ງກິນເອົາໄປໃຫ້. ຄືນມື້ວານນີ້ລຸງຢູ່ເຮືອນຄົນດຽວຫວາ? ກະຊິມີໃຜອີກ? ລາວຄິດວ່າລາວສະດຸດກັບໝາຂອງຈັນຢູ່ໃນຄວາມມືດ ເລີຍເຮັດໃຫ້ລາວສະດຸດລົ້ມຫົວຟາດພື້ນ. ບໍ່ນາ ມັນບໍ່ໄດ້ປ່ຽນແຜນຫຍັງຂອງເຮົານະ. ລຸງກໍເອົາເຮືອນໃຫ້ເຮົາຈັດງານດອງແລ້ວເດ້. ບໍ່ນາ ມັນບໍ່ແມ່ນຈັ່ງຊັ້ນນະ. ຂ້ອຍກໍເຫັນຢູ່ແກ້ວເບຍເປົ່າ ແຕ່ວ່າລຸງລາວບໍ່ໄດ້ເປັນຄົນຂີ້ເມົາຈັ່ງຊັ້ນໃດ. ຊັ້ນກິນເຂົ້າແລ້ວລະອອກມາເດີ. ລຸງບໍ່ເອົາຫຍັງອີກບໍ? ບໍ່ ລຸງພໍລະ. ລຸງຢາກໃຫ້ຫຼານມອດໄຟໃຫ້ບໍ? ກໍໄດ້. ຢ່າມາຫຼອກມາຫຼອນເດີ ໄປຜຸດໄປເກີດຊະ ແລ້ວຊິເຮັດບຸນໄປໃຫ້. ເຫັນບໍ່ລູກ ໄທເຮືອນລູກບໍ່ຢາກໃຫ້ລູກຢູ່ ເຂົາຖິ້ມລູກແລ້ວ. ສາທຸ. ແມ່ຂ້ອຍເວົ້າວ່າ ແຮ່ງເວົ້າເຖິງວິນຍານເທົ່າໃດ ວິນຍານແຮ່ງບໍ່ໄປຜຸດໄປເກີດ. ຂ້ອຍວ່າເຈົ້າຄວນຈະເຊົາໄດ້ແລ້ວແຫຼະ ລາວໄປດີລະ. ເວົ້າໄປ ເຈົ້າຮອດບໍ່ໄດ້ເຊື່ອເລື່ອງພວກນີ້ຊ້ຳນະ. ແຕ່ແມ່ຂ້ອຍເຊື່ອເລື່ອງນີ້. ຄອບຄົວຂອງພວກເຮົາຜູ້ຍິງໝົດທຸກຄົນເຊື່ອເລື່ອງເໜືອທຳມະຊາດ ຄືແມ່ຂອງພວກເຮົາ. ແຕ່ພວກເຮົາຜູ້ຊາຍເຊື່ອໃນເລື່ອງຄວາມເປັນຈິງ ຄືກັນກັບພໍ່ຂອງພວກເຮົາ. ລູກຂອງພວກເຮົາກໍຊິເປັນຄືກັນ. ແມ່ນຊະບໍ? ແມ່ນ. ກໍສອງສາມມື້ໜຶ່ງ ເປັນຫຍັງລາວກັບ ລາວຄື ສອງສາມມື້ສຳລັບລູກຕິ? ເຂົາຄືລືມຂ້ອຍໄວແທ້? ຂ້ອຍເຫັນລົດລົ້ມ. ແມ່ນຂ້ອຍເຮັດມັນລົ້ມຫວາ? ລູກບໍ່ມີແຮງພໍທີ່ຈະຫຍັບສິ່ງຂອງໄດ້ດອກ. ຖ້າສົມມຸດຂ້ອຍຄຽດແຮງເດ? ແລ້ວເຈົ້າຄຽດຫວານີ້? ເຈົ້າຄືຊິຕັ້ງຄ່າຄຳບໍ່ດີເດ້. ມີຫຍັງດອກ ລົດມັນເກົ່າລະ ຂ້ອຍບໍ່ໄດ້ສົນໃຈຊ້ຳ. ຊັ້ນຄືຊິແມ່ນເຈົ້າເນາະ. ທຸກສິ່ງທຸກຢ່າງທີ່ແມ່ເຮັດໄປ ກະເພື່ອລູກຫັ້ນລະ. ຂ້ອຍຄືຊິນອນເຮືອນຫຼັງນີ້ບໍ່ໄດ້ນີ້ແຫຼະມື້ນີ້ນະ. ຊັ້ນເຈົ້າຢາກໃຫ້ຂ້ອຍໄປສົ່ງເຈົ້າຢູ່ບ້ານພໍ່ແມ່ເຈົ້າບໍ? ຂ້ອຍເຮັດຈັ່ງຊັ້ນບໍ່ໄດ້ດອກ. ນີ້ເຈົ້າເປັນຫຍັງຄືຮູ້ສຶກແປກໆ? ລຸງເຈົ້າເດ ເຈົ້າເປັນແນວໃດ? ຂ້ອຍຕ້ອງໄປເບິ່ງລາວກ່ອນ. ຈະບອກດູ ເຈົ້າເປັນຫຍັງມື້ນີ້? ຂ້ອຍຄືຊິເມື່ອຍຕິເບາະ ລະຄືນນີ້ຂ້ອຍຕ້ອງນອນຢູ່ຫ້ອງຈັນທະລີອີກ. ຂ້ອຍຄິດຮອດລາວຫຼາຍ ລາວເຮັດໃຫ້ຂ້ອຍເຫັນອີ່ຫຍັງບາງຢ່າງຢູ່ໃນມຸມມືດ. ຊັ້ນຫວາ? ແຕ່ມັນຄືຊິບໍ່ມີຫຍັງດອກ. ດຽວຂ້ອຍໄປຫາໝໍດູເພື່ອໃຫ້ເພິ່ນເບິ່ງເລື່ອງດອງຂອງເຮົາແດ່ຫັ້ນ. ເຈົ້າກໍຮູ້ວ່າຂ້ອຍບໍ່ມັກເລື່ອງແບບນີ້. ຂໍໂທດເດີ. ມັນກໍບໍ່ແມ່ນຈັ່ງຊັ້ນນາ ຄືວ່າເພິ່ນບໍ່ຢາກໃຫ້ເຮົາເຮັດດອງຢູ່ເຮືອນຫຼັງນີ້ຊື່ໆ. ເຈົ້າຮູ້ບໍ່ ເຮົາຕຽມງານນີ້ມາໝົດແລ້ວ ເຮົາຕັ້ງໃຈວ່າຊິບໍ່ອອກໄປເຮັດງານໂຮງແຮມຫຼູໆ ບໍ່ແມ່ນຫວາ? ກໍແມ່ນຄວາມເຈົ້າ. ເຈົ້າເຊື່ອຂ້ອຍເດີ ບໍ່ມີຫຍັງເກີດຂຶ້ນດອກ ຖ້າເບິ່ງເອົາ. ຂ້ອຍຮັກເຈົ້າເດີ. ເຈົ້າເປັນອີ່ຫຍັງບໍ? ຂ້ອຍມາຢູ່ເຮືອນຫຼັງດຽວກັນກັບເຈົ້າລະເດ້. ເຮົາເປັນຄອບຄົວດຽວກັນລະນະ. ເຈົ້າມາເຮັດຫຍັງຢູ່ນີ້? ລາວບໍ່ຮູ້ເມືອດອກ. ແມ່ເຄີຍຫ້າມເຈົ້າບໍ່ໃຫ້ເຈົ້າຕິດຕໍ່ກັບພວກເຂົາ. ບໍ່ໄດ້ຕິດຕໍ່ນະ. ຄັນຊັ້ນລະບໍ່ຕ້ອງຢູ່ນີ້. ບອກແມ່ດູ ວ່າລູກຈື່ຫຍັງໄດ້ແດ່ຕອນລູກຍັງນ້ອຍ? ພໍ່ເປັນຄົນລ້ຽງຂ້ອຍມາ. ຂ້ອຍເຫງົາຢູ່ຜູ້ດຽວ. ມາ ມານັ່ງຂ້າງໆແມ່. ຊັ້ນລູກຈື່ຫຍັງກ່ຽວກັບແມ່ແດ່? ຕອນແມ່ຕາຍ ລູກຍັງນ້ອຍຢູ່. ຕອນນັ້ນຫັ້ນ ແມ່ອາຍຸສ່ຳກັນກັບລູກ. ລູກເປັນຄົນທີ່ໜ້າຮັກ ແຕ່ແມ່ກໍບໍ່ມີຄວາມສຸກ. ບໍ່ແມ່ນຍ້ອນລູກດອກ ແລະກໍບໍ່ແມ່ນຍ້ອນພໍ່ຂອງລູກ. ຕອນນັ້ນຫັ້ນ ຂ້ອຍເສຍໃຈນຳເດີ ທີ່ເຈົ້າເສຍລູກສາວເຈົ້າໄປ. ເຈົ້າຕາຍແບບໃດເກາະ? ເລົ່າເລື່ອງຂອງລູກໃຫ້ແມ່ຟັງດູ. ເຈົ້າຕິດຕາມຂ້ອຍມາດົນປານໃດລະ? ຕະຫຼອດຊີວິດຂອງລູກຫັ້ນລະ. ຊັ້ນກໍບໍ່ຈຳເປັນຕ້ອງເລົ່າ. ແມ່ຂໍຮ້ອງ. ຂ້ອຍເປັນຄົນທີ່ມີໝູ່ໜ້ອຍ, ບໍ່ມີແຮງທີ່ຈະອອກໄປຫຼິ້ນນອກບ້ານ. ຂ້ອຍຕ້ອງໄດ້ໄປໂຮງຮຽນ, ແຕ່ກໍຕ້ອງຢຸດການຮຽນຕອນທີ່ຮ່າງກາຍເລີ່ມບໍ່ໄຫວ. ຂ້ອຍຮຽນໜັງສືຢູ່ເຮືອນ ແລ້ວກໍມັກເອົາປຶ້ມມາໃຫ້ອ່ານ. ແຕ່ຂ້ອຍບໍ່ມັກປຶ້ມພວກນັ້ນເລີຍ. ຂ້ອຍບໍ່ມີແຟນ. ຕອນຍັງນ້ອຍຂ້ອຍມັກເບິ່ງໂທລະທັດ, ອ່ານປຶ້ມວາລະສານ, ແລ້ວກໍຝັນຄົນດຽວວ່າມີຄວາມຮັກ. ທັງທີ່ໃນຕະຫຼອດຊີວິດ ຂ້ອຍບໍ່ເຄີຍມີໃຜເລີຍ. ຈາກນັ້ນຂ້ອຍກໍເຊົາຝັນເຖິງມັນ. ແຕ່ກໍເຄີຍມີຄັ້ງໜຶ່ງເດ ທີ່ມີຜູ້ຊາຍຄົນໜຶ່ງເຂົ້າມາໃນຊີວິດຂ້ອຍ. ຖ້າຫາກຂ້ອຍຍັງມີຊີວິດຢູ່, ພໍ່ອາດຈະອະນຸຍາດໃຫ້ພວກເຮົາແຕ່ງງານກັນກໍເປັນໄດ້. ແຕ່ຂ້ອຍບໍ່ຮູ້ວ່າມັນຊິເປັນໄປໄດ້ບໍ່. ຂ້ອຍຕ້ອງການແມ່, ແລ້ວກໍຍ້ອນປົມດ້ອຍຂອງຂ້ອຍນີ້ແຫຼະ ຈຶ່ງເຮັດໃຫ້ຂ້ອຍບໍ່ເຫັນຄຸນຄ່າຂອງພໍ່ ແລ້ວກໍໝູ່ເພື່ອນ. ຂ້ອຍເຮັດໂຕບໍ່ດີຕໍ່ພວກເຂົາຕັ້ງຫຼາຍຢ່າງ, ໂດຍສະເພາະຕອນທີ່ຂ້ອຍໃກ້ຈະຕາຍ. ຖ້າຫາກວ່າຂ້ອຍສາມາດຫວນຄືນເວລາໄປໄດ້. ເຈົ້າກັບໄປບໍ່ໄດ້ລະ. ພໍແລ້ວ. ຂ້ອຍບໍ່ຢາກໄດ້ຍິນເລື່ອງຊີວິດຂອງເຈົ້າອີກແລ້ວ. ເຈົ້າຫັ້ນແຫຼະຫາກບອກໃຫ້ຂ້ອຍເລົ່າ. ຕອນນີ້ແຫຼະຄືຊີວິດຂອງເຈົ້າ. ຈັນວ່າ. ໄດ້ຍິນເຂົາຫວາ? ບໍ່ຕ້ອງຢ້ານດອກ ນີ້ເຂົາເອງ. ຂ້ອຍຄືຊິເມົາຕິເບາະ? ແມ່ນຕິ ແຕ່ເຖິງເພິ່ນບໍ່ເມົາ ເຂົາກໍຍັງຢູ່ນີ້ນະ. ເພິ່ນຫຼຽວເບິ່ງໃຜເກາະ? ລາວບໍ່ມັກໃຫ້ເຂົາເວົ້າກັບຄົນ. ແມ່ນໃຜ? ພອງ ຕອນນີ້ເຂົາຍັງຢູ່ໃນເຮືອນຫຼັງນີ້. ຂ້ອຍຢາກໃຫ້ເພິ່ນໄປບອກພໍ່ເຂົາວ່າເຂົາຍັງຢູ່ນີ້ ໄດ້ບໍ່? ໄດ້. ເວົ້າກັບໃຜຫັ້ນ? ເຈົ້າບອກໃຫ້ຂ້ອຍບໍ່ຕ້ອງເຂົ້າໄປໃກ້ງານ. ແມ່ນໃຜຢູ່ຫັ້ນ? ຢ່າລືມບອກພໍ່ເຂົາແດ່ເດີທອງ. ເດີ ຕັກຄຳໃຫຍ່ໆເດີ ກັນເອງໂລດ. ເຈົ້າບ່າວ. ຈ້າ. ເດີ. ມີບາງຢ່າງປ່ຽນໄປ. ລູກເຮັດຫຍັງ? ຂໍໂທດ. ຂ້ອຍ ມີຫຍັງທອງ? ຂ້ອຍ ເປັນຫຍັງ? ອາວ ຫຼານມີເລື່ອງຢາກຈະເວົ້າກັບອາວຈັກບຶດໜຶ່ງໄດ້ບໍ່? ໂຕຄຶດບ້າຈັ່ງໃດມື້ນີ້? ຫຼານ ລາວຄືຊິເມົາແລ້ວຕິ? ບໍ່ເປັນຫຍັງດອກ ປ່ອຍໃຫ້ລາວເວົ້າໂລດ. ລາວຢູ່ຂ້າງໆບ້ານເຮົານີ້ແຫຼະ. ເອົ້າ ໂຕຢາກເວົ້າຫຍັງໂຕກໍເວົ້າຕິ. ຢາກອວຍພອນຄູ່ສົມລົດໃໝ່ ໂຕກໍອວຍພອນເຂົາ ຄູ່ບ່າວສາວນີ້. ຢາກກິນຢາກດື່ມຫຍັງກໍເວົ້າມາຕາມສະບາຍໂລດ. ແມ່ນລະ ເຊີນຕາມສະບາຍເລີຍ. ຂ້ອຍມີເລື່ອງຢາກຈະບອກພວກເຈົ້າ. ຈັນທະລີຢາກໃຫ້ຂ້ອຍບອກພວກເຈົ້າວ່າ ລາວຍັງຢູ່ນີ້, ລາວຍັງຢູ່ເຮືອນຫຼັງນີ້. ຢຸດດຽວນີ້ທອງ, ຢຸດດຽວນີ້. ຂ້ອຍເຫັນລາວ. ເມືອ ໄປ ເມືອຊະ. ລູກຕົວະແມ່. ເປັນໄປບໍ່ໄດ້. ແມ່ນໃຜຫັ້ນ? ແມ່ນຫຍັງນີ້? ຈັນ ຈັນທະລີ. ຂ້ອຍຂໍຮ້ອງ ປ່ອຍລາວເຖາະ. ມຶງເຫັນລະບໍ ອີລູກບໍ່ຮັກດີ. ເທື່ອໜ້າຢ່າຂັດຄຳສັ່ງອີກເດັດຂາດ. ເຈົ້າຕ້ອງພະຍາຍາມເວົ້າໃຫ້ລາວເຂົ້າໃຈໄດ໋ ວ່າຂ້ອຍພະຍາຍາມຫຼາຍເທື່ອແລ້ວ ແຕ່ລາວບໍ່ເຄີຍຟັງຂ້ອຍເລີຍ. ແຕ່ຖ້າບາງທີເຈົ້າເວົ້ານະ ລາວອາດຊິຟັງເຈົ້າໄດ້. ແຕ່ວ່າຖ້າລຸງເຈົ້າເພິ່ນບໍ່ເຊື່ອເລື່ອງແບບນີ້ເດຊັ້ນ ເຮົາຊິບັງຄັບໃຫ້ລາວໄປເຮັດພິທີຢູ່ວັດໄດ້ຈັ່ງໃດ? ຄັນຊັ້ນນິມົນພະມາເຮືອນກໍໄດ້ນະ. ເຈົ້າກໍເວົ້າເກີນໄປໂພດ. ມີຄົນຕາຍຢູ່ເຮືອນນີ້ໃດ໋ ເຈົ້າຍັງເວົ້າວ່າມັນເກີນໄປອີກ. ລາວຕາຍຍ້ອນຫຍັງ ໃຜຊິໄປຮູ້? ແຕ່ທອງລາວຕາຍຫຼັງຈາກທີ່ຮູ້ວ່າຈັນຢູ່ບ້ານຫຼັງນີ້ໃດ໋. ທອງລາວຮັກຈັນທະລີຫຼາຍໂພດ ລາວຈຶ່ງປ່ວງ. ແຕ່ຂ້ອຍກໍເຄີຍເຫັນຈັນຢູ່ບ້ານຫຼັງນີ້ຄືກັນໃດ໋. ຕອນນັ້ນບໍ່ແມ່ນເຈົ້າບອກຂ້ອຍວ່າເຈົ້າເມື່ອຍຫຼາຍໂພດບໍ? ເຈົ້າຈຶ່ງລະເມີໄປເອງ. ຂ້ອຍກໍບໍ່ແນ່ໃຈຄືກັນ ແຕ່ຂ້ອຍກໍບໍ່ໄດ້ເປັນບ້າໃດ໋. ເຈົ້າຮູ້ບໍ່ ຂ້ອຍຍ້າຍມາຢູ່ນີ້ກໍຍ້ອນວ່າຂ້ອຍບໍ່ຢາກໃຫ້ລຸງເຈົ້າຢູ່ຜູ້ດຽວ. ຄັນຊັ້ນເຈົ້າກໍບອກລາວໃຫ້ເຮັດພິທີໃຫ້ຈັນທະລີກໍໄດ້ນະ. ບໍ່ ມັນເປັນເລື່ອງງົມງາຍເດ້. ຄັນຊັ້ນເຮົາຕ້ອງຍ້າຍອອກຈາກບ້ານຫຼັງນີ້ລະ. ຂ້ອຍຢູ່ບ້ານຫຼັງນີ້ບໍ່ໄດ້ອີກຕໍ່ໄປແລ້ວ. ເຈົ້າເອົາແຕ່ໃຈຕົວເອງໂພດນະ ເບ້. ເອົາກະເປົາອອກມາແດ່ເດີ. ຫຼັງຢາກໃຫ້ລຸງຍ້າຍໄປຢູ່ກັບພວກເຮົາໃດ໋. ລຸງຊິຢູ່ນີ້. ຫຼັນຕ້ອງຂໍໂທດລຸງຫຼາຍໆ ແຕ່ຫຼັນຄືຊິຢູ່ບ້ານຫຼັງນີ້ບໍ່ໄດ້ອີກແລ້ວ. ແຕ່ວ່າຫຼັນກໍຊິກັບມາ ມາເບິ່ງແຍງເຮືອນ ມາດູແລ ມາແຕ່ງກິນໃຫ້ລຸງຄືເກົ່າ. ແຕ່ຫຼັນຢູ່ບ້ານຫຼັງນີ້ຕໍ່ໄປບໍ່ໄດ້ແທ້ໆ. ບີເອີຍ, ຕອນນີ້ຫຼານກໍເປັນຄອບເປັນຄົວແລ້ວ. ການທີ່ຢາກມີເຮືອນມີຊານເປັນຂອງຕົວເອງ ມັນກໍເປັນເລື່ອງດີແລ້ວເດ້. ແຕ່ລຸງກໍຮູ້ວ່ານັ້ນມັນບໍ່ແມ່ນເຫດຜົນທີ່ພວກເຮົາຍ້າຍອອກໃດ໋. ຫຼານຍັງຮັກ ແລະ ຍັງນັບຖືລຸງຄືເກົ່າ. ຂອບໃຈ. ຫຼານລາກ່ອນລຸງ. ໂຊກດີເດີ. ເບິ່ງແຍງຕົວເອງລຸງ. ແລ້ວນ້ອງຊິພະຍາຍາມເວົ້ານຳລາວໃໝ່ອີກເທື່ອໜຶ່ງ. ບໍ່ເປັນຫຍັງດອກ. ຜູ້ຍິງເຮືອນນີ້ເຂົາເຈົ້າກໍເປັນຈັ່ງຊີ້ຄືກັນເບິດຊຸຄົນ. ນ້ອງໄປກ່ອນນະ. ໂຊກດີເດີ ແລ້ວກໍເບິ່ງແຍງກັນດີ ໆ. ໂຊກດີຄືກັນນະ. ຂ້ອຍຊິຖ້າເຈົ້າເດີ. ບຶດໜຶ່ງເດີ. ຈັນທະລີເອີຍ, ໄປທີ່ດີເຖິງສຸກຊະ, ຢ່າມາລົບກວນເພິ່ນອີກ. ເອື້ອຍສັນຍາວ່າຊິມາຫາເພິ່ນເລື້ອຍໆ, ມາດູແລ, ມາເບິ່ງແຍງ. ເຈົ້າໄປໂລດເດີ, ບໍ່ຕ້ອງເປັນຫ່ວງຫຍັງອີກ. ລູກໄດ້ຍິນບໍ່? ຄຳອະທິຖານຂອງລາວ. ຄັນລູກຢາກໄປ ກໍໄປຊະ. ມີຫຍັງຢູ່ທາງນອກພຸ້ນ? ບໍ່ມີຫຍັງ, ມີແຕ່ຄວາມມືດ. ນັ້ນແມ່ນສິ່ງທີ່ເຂົາເອີ້ນວ່າຄວາມສະຫງົບ. ໃນເວລາທີ່ເຂົາຢູ່ສານພະພູມ, ບ່ອນນັ້ນລະທີ່ພວກເຂົາຢາກໃຫ້ລູກໄປ. ຫາກມຶງໜີຈາກກູ, ພໍ່ມຶງຈະບໍ່ໄດ້ມີໂອກາດຢູ່ສະບາຍ. ພໍ່ມຶງຈະຕ້ອງທົນທຸກທໍລະມານຢູ່ໃນເຮືອນຫຼັງນີ້ ຫຼັງຈາກປະຕູນີ້ປິດ.